ເຂົ້າກິນໄຂ່ດາວ ໄຂ່ດາວ. ອັນນີ້ເລື່ອງກໍໄລ່ອັນເດືອນ ໄລ່ເດືອນ ໄລ່ວັນທີ ໄລ່ອັນນັ້ນ ມັນມີຄວາມໝາຍໃດ໋. ລາວເຮົາເນາະ ເດືອນຫົກເຂົາເອີ້ນວ່າມິຖຸນາ ຄືພວກເຈົ້າຜິດຖຽງກັນ ອັນຈັບທຸງຊອກທຸງຊາດຟາດໃສ່ກັນ ຫຼືວ່າຕີນມືຫັ້ນ ຕົບຕ່ອຍກັນຫັ້ນນະ ຜິດຖຽງກັນ ຍູ້ເອິກຍູ້ເອີຍ ເຂົາມິຖຸນາ. ຄັນແມ່ນໄທແມ່ງເດືອນຫົກ ເຂົາວ່າຈົກ ເດືອນຫົກຈົກຫຼາຍສິ່ງຫຼາຍຢ່າງ ເດືອນໄທເຂົາເອີ້ນມີຍົນ ມີຍົນ ຄັນມັນສົງຄາມ ກໍແບບວ່າຍົນໄອ້ພວກໄອ້ພົນເມືອງມັນຈະເລີ່ມອອກ ໂອ້ ແບບອັນ ເພງຊາດລາວເຮົາຊິວ່າ ຂ່າວເວົ້າເຕືອນໄວ ເຕືອນໄພ ຢ້ານອັນສັດຕູຈະມາບຸກ ມາຮຸກຮານປະເທດລາວແມ່ນ ເວົ້າເຕືອນແມ່ນ. ເດືອນຫົກລາວມິຖຸນາ ມີແມ່ງກໍຈະຜິດຖຽງກັນ ມືຈີ້ໜ້າຈີ້ຕາກັນ ມິຖຸນາ ກໍແມ່ນ ເຂົາເອີ້ນວ່າ ມໍ່ໆ ຢູ່ໄກໆ ແມ່ນຫຍັງເອີ້ນໃສ່ໄດ້ກິນ ຢູ່ມໍ່ໆ ເອົາແມ່ທູ ຍູ້ແກ່ນຕາຫັ້ນນະ. ເດືອນຫົກຈົກຫຼາຍເລື່ອງຫຼາຍລາວ ໂອ້ ຄັນແມ່ນໄທກໍລອງເບິ່ງແມ່ນເດືອນຫົກແມ່ນຫຍັງ ມີຍົນ ມີຍົນ ກໍແມ່ນແນວນັ້ນ ຍຸກນີ້ແມ່ນສົງຄາມໂລກຄັ້ງທີສາມນະ ກຽມແລ້ວ ຄືເຂົາເຮັດນະ ກຸ່ມນາໂຕ ຈັ່ງນັ້ນຈັ່ງນີ້ ເອົາຍົນເອົານັ້ນ ມີຮອດໄອ້ພວກໄອ້ພົນ ກຽມຈະອອກພຸ້ນແລ້ວ ອັນນັ້ນ ກໍເຂົ້າໃຈ ການເຂົາໄລ່ພຶດສະພາ ພຶດສະພາເດືອນຫ້າ ຄືເຂົາປະຊຸມໄກ່ເກ່ຍ ບາງເທື່ອເຂົ້າບໍ່ອອກ ມັນຍັງມີບັນຫາ ເດືອນຫ້າ ພຶດສະພາ ຢູ່ສະພາແຫ່ງຊາດນີ້ ອັນນັ້ນ ປະມານ ບາງເທື່ອປະຊຸມຢູ່ ແຕ່ແກ້ໄຂບັນຫາບໍ່ຕົງ ບໍ່ເຂົ້າບໍ່ອອກ ພຶດ ຢູ່ສະພາ ພຶດສະພານະ ແກ້ໄຂຈັ່ງໃດກໍບໍ່ຕົກບໍ່ແຕກ ມີເລື່ອງມີລາວ ກໍມິຖຸນາ ມີຜິດຖຽງກັນ ມືຈີ້ ຄືເອົາໄມ້ທູຈີ້ແກ່ນຕາຫັ້ນ ໄທກໍຈະເອີ້ນວ່າມີຍົນ ເອົາພິກກະລາຍເຮັດຊະ ຍົນມີເທົ່າໃດເອົາອອກ ຈົນອອກ ເອົາອັນໄອ້ພົນອອກຫັ້ນນະ. ຢາກຮູ້ວ່າເຂົາໄລ່ລ້າໆ ຕົວເລກໄລ່ເປັນຄຳເວົ້າໄດ້ໝົດ. ອັນນັ້ນເຂົາວ່າຮຽນຫຼາຍ ກາຍເປັນຄົນ